ບາຍດີ ສະບາຍດີພໍ່ຍ່າແມ່ຍ່າທີ່ເຄົາລົບຮັກທຸກໝ່ອງທຸກບ່ອນເດີ ແລ້ວກໍສະບາຍດີໝູ່ເພື່ອນທຸກຄົນ ສະບາຍດີ FC ທຸກໆທ່ານເນາະ ຜູ້ຢູ່ໃກ້ ແລະ ຢູ່ໄກເດີພີ່ນ້ອງ. ມື້ນີ້ກໍພົບພໍ້ກັບຊ່ອງສາວລາວສາວສະຂຶນໃຕ້ຄືເກົ່າເດີ. ມື້ນີ້ສາວລາວຊິພາພີ່ນ້ອງອອກໄປເບິ່ງໄປຊົມບັນຍາກາດ ຢູ່ທາງເດີ່ນໂຮງຮຽນພຸ້ນແຫຼະພີ່ນ້ອງ. ມື້ນີ້ກໍຊິມີການມອບຂອງຂວັນ ນ້ຳຈິດນ້ຳໃຈເລັກນ້ອຍໃຫ້ນ້ອງນ້ອຍນັກຮຽນພີ່ນ້ອງ, ເຊິ່ງກໍເປັນນ້ຳໃຈຂອງແມ່ຍ່າໜູລິດ ແລ້ວກໍພໍ່ຍ່າສັກ ແລ້ວກໍພໍ່ຍ່າບຸນເລີດ ແລ້ວກໍແມ່ຍ່າອ້ອຍເດີພີ່ນ້ອງເດີ. ຕອນນີ້ສາວລາວກໍກຳລັງຊິອອກໄປທາງພຸ້ນແຫຼະ ທາງໂຮງຮຽນປະຖົມສົມບູນບ້ານສະຂຶນໃຕ້ພຸ້ນພີ່ນ້ອງ. ໄປເບິ່ງໄປຊົມບັນຍາກາດນຳກັນເລີຍເນາະ. ຕອນນີ້ເພິ່ນກຳລັງມອບຂອງຂວັນໃຫ້ນ້ອງນ້ອຍນັກຮຽນ ນີ້ ເອົາເປັນພັນເປັນແຖວແຕ່ລະຄົນ ເບິ່ງ ສາວລາວຊິຍ່າງບຽດມາຂ້າງນີ້ກ່ອນ ມັນເຫຼືອກ່ອນ. ທາງພໍ່ຍ່າເລີດ ແລ້ວກໍແມ່ຍ່າໜູລິດ ແລ້ວກໍພໍ່ຍ່າສັກ ເພິ່ນມາມອບຂອງຂວັນໃຫ້ນ້ອງນ້ອຍນັກຮຽນ ມອບເຂົ້າຕົ້ມຂະໜົມໃຫ້ນ້ອງນ້ອຍນັກຮຽນມື້ນີ້ພີ່ນ້ອງເດ້. ນົມເອົາ ນົມເອົາ ນົມເອົາລູກ ນົມເອົາ ນົມເອົາ ເດີລູກເດີ ນົມເດີລູກເດີ. ມາເລີຍ ໄດ້ແລ້ວ ມາເລີຍ. ເຮົາຈຶ່ງວ່າເອົາເປັນແຖວ ມັນງ່າຍ ເຮົາເບິ່ງໄດ້. ໄປຫ້ອງໂລດ ໄດ້ກິນ. ກິນເປັນບໍ່ ກິນເປັນບໍ່ ກິນເປັນບໍ່? ຫ້ອງໃດນີ້ ຫ້ອງໃດນີ້? ອະນຸບານ. ອະນຸບານເນາະ. ນົມເອົາເດີລູກ ນົມເອົາລູກ ນົມເອົາລູກ ນັ້ນແຫຼະ ນົມເອົາດີໆ. ໂອ້ຍ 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 ດີຫຼາຍ ດີຫຼາຍ. ມື້ນີ້ຈຳນວນນັກຮຽນປະຖົມສົມບູນສະຂຶນກໍມີ 100 ກວ່າຄົນພີ່ນ້ອງ. ຜູ້ໃດມີໜ້າເພິ່ນກໍໄດ້ຫັ້ນນະ, ຜູ້ໃດບໍ່ມີໜ້າກໍບໍ່ໄດ້ ເພາະວ່າເພິ່ນຂາດໂຮງຮຽນກໍບໍ່ໄດ້. ໃຜ? ຫຼານຈະໄດ້ຕື່ນ ເຕະສະດຸດ. ຂອງແຖມເດີ ນີ້ເດີ ພໍ່ຍ່າເພິ່ນມາຢາຍ ມາແຕ່ອາເມລິກາພຸ້ນ ແມ່ຍ່າມາແຕ່ຝຣັ່ງ. ເອົາ ລາວຢູ່ສະຫວັນ ຢູ່ອາເມລິກາ. ລວມ ມາແຕ່ຝຣັ່ງ ມາແຕ່ອາເມລິກາເດີ ນີ້ເດີ. ຊື້ເກັ່ງບໍ່ລູກ? ມາແຕ່ສະຫວັນ ຄົນສະຫວັນ. ຂອບໃຈ ຂອບໃຈ. ມື້ນີ້ມີ 100 ກວ່າຄົນພີ່ນ້ອງ ຈຳນວນ 100 ກວ່າຄົນມື້ນີ້ ຂາດໂຮງຮຽນກັນຫຼາຍ. ອອກມາເຖິງແຖວ ໂອ້ ເທົ່າເອັມຫົວລ້ານ ອອກຊ້າຍ ອອກຊ້າຍ ເມື່ອຊິອອກຂວາ ອອກຊ້າຍ. ບໍ່ລັດຄິວເດີ ບໍ່ລັດຄິວເດີ ອອກຊ້າຍ ອອກຊ້າຍ ລູກ ອອກຊ້າຍ ອອກຊ້າຍ ອອກຊ້າຍ. ລັດຄິວ ລັດຄິວກໍເປັນເນາະ. ດຽວເປັນແຕ່ຜູ້ໃຫຍ່ ເດັກນ້ອຍກໍເປັນເນາະ. ເປັນແຫຼະ ເຂົາແຮງເປັນແຫຼະ. ຂອບໃຈເດີລູກເດີ. ເປັນແຫຼະ ລັດຄິວ. ຕໍ່ກັນມາຊັ້ນໂລດ. ໄດ້ເບິດທຸກຄົນເດີ ໃຜມີໜ້າລະໄດ້ເດີ. ເດ້ ແມ່ຍ່ານີ້ກໍມາເອົາຂອງຂວັນ ມາເອົາຂະໜົມ ອັນນີ້ຫົວໜ້າ. ໄດ້ເບິດທຸກຄົນເດີ ຢ່າວ່າບໍ່ໄດ້ເດີ. ມາບໍ່ ຢູ່ໃສເດີ? ໄດ້ຊົດເພິ່ນກ່ອນ ລືມ. ຂອບໃຈ ເພິ່ນລູກ. ຈົບແລ້ວ ຈົບແລ້ວ. ຈົບ ຈົບ. ເສດອັນດຽວໃຊ່ໄໝ? ໝົດແລ້ວນົມນະ. ຈົບ ຈົບ ຈົບ. ນາຍຄູກໍໄດ້ບັດນີ້ເດ້. ນັກຮຽນກໍຈົບໄປແລ້ວພີ່ນ້ອງ ໃນການມອບຂະໜົມນົມເນີຍໃຫ້ນ້ອງນ້ອຍນັກຮຽນຈົບໄປແລ້ວ ບັດນີ້ເປັນຄິວຂອງຄູອາຈານບັດນີ້. ສາລະວັນເຊີນລົງ ເຊີນລົງ ສາລະວັນເຊີນລົງ. ຕອນນີ້ກໍກຳລັງຊິກິນເຂົ້າສາມັກຄີພີ່ນ້ອງ ຢູ່ໂຮງຮຽນປະຖົມສົມບູນບ້ານສະຂຶ້ນໃຕ້ເຮົານີ້. ປ້າໂຕ້ງ ອາຫານກໍມີແຕ່ເມນູເປັນຕາແຊບ ອາຫານບ້ານໆ. ອາຫານກໍມີແຕ່ເມນູເປັນຕາແຊບເດີມື້ນີ້ເດີ ອາຫານເມນູບ້ານໆເຮົານີ້ ມີປີ້ງປາ ກິນກັນນັ່ງ ຫອຍ ຕົ້ມຫອຍ ຕົ້ມໄຂ່ມົດແດງ ຕຳໝາກຖົ່ວ. ກິນ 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 ບໍ່ເປັນຫຍັງ. ໄລຟ໌ສົດນະແມ່ ເອີ ກ๊ຸກ ນັ່ງ ນັ່ງ ເຈົ້າຫານັ່ງໂລດ ນັ່ງກ່ອນ ນັ່ງກ່ອນ ເອົານັ່ງໂລດນະ ນັ່ງໂລດນະ ນີ້. ເຂົານັ່ງໂລດ ເຂົານັ່ງໂລດ. ປ້າພາກັນບຽດກັນເນາະ ນະ ສາມເນາະ. ກິນໄດ້ໄໝຈ້າ? ອຸ່ນຍັງ? ອຸ່ນແລ້ວເດ້ ເພິ່ນວ່າອຸ່ນແລ້ວເດ້. ກໍຈະພາເຂົາເອືອບເຂົ້າ ມັນກໍຍັງເປັນສີແດງໄດ້ແຫຼະ ບ້ານສູງບໍ່ເວົ້າເນາະ ເຂົາເອືອບເຂົ້າ. ກິນເຂົ້າສາມັກຄີມື້ນີ້ພີ່ນ້ອງ ກິນເຂົ້າສາມັກຄີ ຫຼັງຈາກທີ່ມອບເຄື່ອງມອບຂອງໃຫ້ນ້ອງນ້ອຍນັກຮຽນທາງໂຮງຮຽນປະຖົມສົມບູນບ້ານສະຂຶ້ນໃຕ້ເປັນທີ່ຮຽບຮ້ອຍແລ້ວກະ ມາກິນເຂົ້າສາມັກຄີນຳກັນນີ້. ເດີ ເຊີນກິນເຂົ້າ ເຊີນກິນເຂົ້າ ນີ້ ເຊີນເດີ ເຊີນເດີ ມາຮ່ວມນຳກັນເດີ. ມືກ້ອງເລີຍ ລຸກຂຶ້ນເນາະ ມືກ້ອງ ມາໄວ້ໃສ່ກ່ອນກ້ອງ. ມາກິນເຂົ້າກ່ອນ ມາກິນເຂົ້າກ່ອນ ມືກ້ອງລຸກຂຶ້ນ. ຕອນນີ້ກໍກິນເຂົ້າແລ້ວເປັນທີ່ຮຽບຮ້ອຍແລ້ວເດີພີ່ນ້ອງ ຫຼັງຈາກທີ່ກິນເຂົ້າສາມັກຄີກໍເສັດໄປເປັນທີ່ຮຽບຮ້ອຍແລ້ວ ບັດນີ້ເຫຼືອແຕ່ນັ່ງພັກຜ່ອນ ໂດຍ ນັ່ງພັກຜ່ອນ ກິນເຂົ້າອີ່ມແລ້ວເພິ່ນວ່າ ກິນເຂົ້າສາມັກຄີກໍແລ້ວຮຽບຮ້ອຍແລ້ວ. ເອື້ອຍລ້ຽງ ເອື້ອຍລ້ຽງຕອນນີ້ກໍລ້າງຖ້ວຍ ເອື້ອຍລ້ຽງລ້າງຖ້ວຍຕອນນີ້ເດ້. ພີ່ນ້ອງ ບັດນີ້ຫຼັງຈາກທີ່ວ່າມອບເຄື່ອງມອບຂອງໃຫ້ນ້ອງນ້ອຍນັກຮຽນ ແລ້ວກໍກິນເຂົ້າສາມັກຄີແລ້ວຮຽບຮ້ອຍແລ້ວພີ່ນ້ອງ ກໍຕອນນີ້ກໍສາວລາວກໍຊິໄດ້ຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ມັກກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ສາວລາວແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ສາວລາວເຮັດຄລິບຕໍ່ໆໄປພີ່ນ້ອງເອີຍ. ບາຍບາຍ ສະບາຍດີ.